ສະບາຍດີ ມື້ນີ້ມາສອນກ່ຽວກັບເລກ ປ.5 ນະ ໜ້າ 97 ຊອກເນື້ອທີ່ຂອງຮູບສາມແຈ ບາດນີ້ນະ. ສູດເນື້ອທີ່ຂອງຮູບສາມແຈແມ່ນເອົາພື້ນຄູນລວງສູງ ແລ້ວມາຫານສອງ ຫຼືວ່າເຮົາໃຊ້ເປັນຕົວອັກສອນສາກົນວ່າແມ່ນ S ເທົ່າກັບ A ແມ່ນພື້ນນະ H ແມ່ນລວງສູງ ພື້ນຄູນລວງສູງຫານສອງ ແບບຕັ້ງມັນຈະເປັນແນວນີ້ນະ. ບາດນີ້ເຮົາໄປຊອກຫາເນື້ອທີ່ຂອງຮູບສາມແຈຕໍ່ໄປນີ້ນະ ມັນຈະມີແປດຂໍ້ດ້ວຍກັນ. ເຮົາໄປເບິ່ງແຕ່ລະຂໍ້ ແຕ່ລະແບບມັນຈະບໍ່ຄືກັນເນາະ. ຮູບສາມແຈຕົວນີ້ເປັນລັກສະນະແບບນີ້ນະ ພື້ນແມ່ນ 8 ຊັງຕີ ລວງສູງແມ່ນ 6 ອັນນີ້ເປັນຮູບສາມແຈທີ່ວ່າງ່າຍດາຍ ບໍ່ກ່ຽວກັບສອງຂ້າງນີ້ນະ. ລວງສູງຂີດມາຕັ້ງສາກກັບຕົວໃດຕົວນັ້ນຈະເປັນພື້ນເນາະ. ຕາມສູດເນື້ອທີ່ S ເທົ່າພື້ນຄູນລວງສູງຫານສອງ ກໍມາແທນໃສ່ພື້ນຄູນລວງສູງຫານສອງ 6 ຫານ 2 ອອກ 3 3 8 24 ຂໍ້ທີ 1 ເນາະ. ຂໍ້ທີ 2 ບາດນີ້ເພິ່ນໃຫ້ລັກສະນະແບບນີ້ເນາະ. ອັນນີ້ເພິ່ນໃຫ້ຄວາມຜາງເນາະ ມັນຈະເປັນຮູບສາມແຈທ່ຽງໃນສອງຂ້າງນີ້ເທົ່າກັນ ແລະ ມີພື້ນມີລວງສູງ ແລ້ວ 5 ນີ້ເຮົາຈະບໍ່ໄດ້ເອົາມາຄິດໄລ່ເນາະ. ເຮົາຈະເອົາແຕ່ພື້ນຕົວນີ້ 6 ນີ້ ກັບລວງສູງ 4 ນີ້ ຕັ້ງສາກ ເສັ້ນທີ່ຕັ້ງສາກກັບຂ້າງຕົວໃດຂ້າງຕົວນັ້ນຈະເປັນພື້ນເນາະ. ໝາຍຄວາມວ່າພື້ນແມ່ນເທົ່າ 6 ລວງສູງແມ່ນ 4 ແລ້ວ 5 ເຮົາບໍ່ໄດ້ຄິດໄລ່ເລີຍເນາະ. ນີ້ ພື້ນຄູນລວງສູງຫານສອງ 4 ຫານ 2 ອອກ 2 2 6 12 ແລ້ວມັນເປັນລັກສະນະແບບນີ້ນະ ເດ ມັນສາກຢູ່ນີ້ນະ ຖືວ່າເປັນຮູບສາມແຈສາກເດນີ້. ສອງຂ້າງມຸມສາກ ອັນນີ້ຂ້າງກົງສາກ ຂ້າງກົງສາກເຮົາຈະບໍ່ໄດ້ເອົາມາຄິດໄລ່ເນາະ. ຕົວນີ້ຈະເປັນຂ້າງກໍໄດ້ ເປັນພື້ນກໍໄດ້ ເປັນລວງສູງກໍໄດ້ ເປັນພື້ນກໍໄດ້ ລະຫວ່າງສອງອັນນີ້ນະ. ສົມມຸດວ່າເອົາ 6 ເປັນພື້ນ ອັນ 8 ນີ້ກໍເປັນລວງສູງ ມາແທນໃສ່ສູດ ພື້ນຄູນລວງສູງຫານສອງ 8 ຫານ 2 4 4 6 24 ຫົວໜ່ວຍຕ້ອງເປັນຊັງຕີແມັດສອງຕະຫຼອດເນາະ ເນື້ອທີ່. ບາດນີ້ຮູບເປັນລັກສະນະແບບນີ້ນະ ເພິ່ນບໍ່ບອກເລີຍວ່າຂ້າງຕົວໃດຢູ່ໃສ. ສະນັ້ນ ເຮົາບໍ່ແນ່ໃຈວ່າຈະສາກຫຼືບໍ່ຕົວນີ້ເນາະ ແລ້ວກໍບໍ່ຮູ້ວ່າເສັ້ນຕົວນີ້ມັນມີເທົ່າໃດ ເພາະວ່າຕາກະຫຼວດນີ້ແມ່ນຂ້າງຂອງມັນເປັນຮູບຈັດຕຸລັດ 1 ຊັງຕີ ນີ້ກໍ 1 ຊັງຕີເນາະ. ສະນັ້ນຕົວທີ່ມັນງ່າຍ ລວງສູງແມ່ນເຮົາຈະເບິ່ງຕົວນີ້ເລີຍນີ້ ລວງສູງຕົວນີ້ ໜຶ່ງ ສອງ ສາມ ສີ່ ມີສີ່ຕາເດ້ ມັນຕາກະຫຼວດນີ້ມັນສາກກັນຢູ່ແລ້ວເນາະ. ສະນັ້ນພື້ນເຮົາກໍໄລ່ແຕ່ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ນີ້ ມັນຈະ 8 ຊັງຕີແມັດ. ພື້ນເປັນ 8 ລວງສູງເປັນ 4 8 ຫານ 2 ອອກ 4 4 4 16 ມັນຈະງ່າຍຕົວນີ້ນະ 16 ຊັງຕີແມັດສອງ. ບາດນີ້ຮູບສາມແຈ ຮູບສາມແຈມັນແມ່ນຕົວນີ້ພີ້ເດ້ ຮູບສາມແຈ. ເສັ້ນຕົວນີ້ມັນບໍ່ສາກກັບພື້ນຂອງມັນນີ້ ມັນສາກຢູ່ສ່ວນແກ່ຍາວກໍໄດ້ຄືກັນນະ. ພື້ນມັນຈະແມ່ນ 5 ຊັງຕີນີ້ ລວງສູງແມ່ນ 6 ຊັງຕີ ເຮົາຂີດແຕ່ຈອມມາ ມາສາກກັບເສັ້ນແກ່ຍາວຂອງມັນນີ້ກໍໄດ້ນະ. ພື້ນຈະເປັນ 5 ຊັງຕີ ລວງສູງແມ່ນ 6 ຊັງຕີ 5 ຄູນ 6 ຫານ 2 6 ຫານ 2 ອອກ 3 3 5 15 ອອກ 15 ຊັງຕີແມັດສອງ. ຂໍ້ 6 ບາດນີ້ ຂໍ້ 6 ບາດນີ້ ຕົວນີ້ເພິ່ນໃຫ້ 8 ຕົວນີ້ເພິ່ນໃຫ້ 4 ຕົວນີ້ໃຫ້ 14. ສະນັ້ນພື້ນມັນກໍແມ່ນ 8 ນີ້ເນາະ ອັນນີ້ມັນເປັນຮູບສາມແຈເດ້ ຮູບສາມແຈຢູ່ພີ້ເດ້. ພື້ນມັນແມ່ນ 8 4 ນີ້ບໍ່ກ່ຽວເນາະ ສ່ວນແກ່ຍາວ ອັນນີ້ມັນສາກກັບສ່ວນແກ່ຍາວຂອງມັນ. ຕົວນີ້ເປັນລວງສູງເນາະ ລົງສູງຈະແມ່ນ 14 ຂຶ້ນຈະເປັນ 8 4 ນີ້ຈະບໍ່ໄດ້ເອົາມາຄິດໄລ່ ເອົາມາແທນໃສ່ບາດນີ້ 8 ຄູນໃຫ້ 14 ຫານໃຫ້ 2 14 ຫານ 2 ອອກ 7 7 8 56 56 ຊັງຕີແມັດ 2. ເອົາ ບາດນີ້ຂໍ້ທີ 7 ບາດນີ້ ຂໍ້ທີ 7 ນີ້ຄືກັນ ຮູບສາມແຈມັນແມ່ນຕົວນີ້ເດ້ ຮູບສາມແຈຕົວນີ້ນະ ແລ້ວບາດນີ້ພື້ນມັນຈະແມ່ນ 5 ເດ້ 5 ນະ ລົງສູງແລ້ວມັນສ່ວນແກນຍາວ ມັນສາກຢູ່ສ່ວນແກນຍາວພີ້ ອັນນີ້ 6 ເປັນລົງສູງ ແລ້ວ 10 ນີ້ຈະບໍ່ກ່ຽວ ບໍ່ໄດ້ເອົາມາຄິດໄລ່ເນາະ ພື້ນຈະເປັນ 5 ລົງສູງແມ່ນ 6 ເອົາ 5 ຄູນໃຫ້ 6 ຫານ 2 6 ຫານ 2 ອອກ 3 3 5 15. ບາດນີ້ຮູບເປັນລັກສະນະແບບນີ້ ບາດນີ້ເພິ່ນບໍ່ໃຫ້ຫຍັງເນາະ ນີ້ເຮົາກໍໄລ່ຕາມຕາກະໂລນແຫຼະ ພື້ນຂອງມັນ ໜຶ່ງ ສອງ ສາມ ສີ່ ອັນນີ້ແມ່ນ 4 ຊັງຕີແມັດ. ອັນນີ້ ຮູບສາມແຈມັນແມ່ນຢູ່ນີ້ ຮູບສາມແຈ. ບາດນີ້ລວງສູງມັນບໍ່ສາກກັບບ່ອນນັ້ນພື້ນຕິ ມັນສາກທີ່ບ່ອນສ່ວນແກນຍາວ. ອັນນີ້ແມ່ນລວງສູງຂອງມັນ ມັນສາກຢ່າງນີ້ນະ ໜຶ່ງ ສອງ ສາມ ສີ່ ຫ້າ ມັນຈະຫ້າຕາ ຫ້າຕາ ລວງສູງຂອງມັນ. ສະນັ້ນພື້ນຂອງມັນເປັນ 4 ລວງສູງແມ່ນ 5 ນະ 4 ຄູນ 5 ຫານ 2 4 5 20 ຫານ 2 ອອກ 10 ຊັງຕີແມັດ 2. ແຕ່ມັນມີແປດຮູບ ແລ້ວກໍແປດແບບເນາະ ເຮົາກໍພະຍາຍາມເບິ່ງແຕ່ລະຮູບມັນເປັນແນວໃດ ໃຫ້ຈື່ເອົາແຕ່ລະຮູບ.